ຂ້ອຍວ່າເອົາເປັນ. ເຈົ້າເຊື່ອຂ້ອຍ. ດຽວໆ ໂອ້ ຫຼາຍ ແຕກຜະຫຼາກໂລດພີ່ນ້ອງເອີຍ. ເວລາເອົານີ້ຄືຍໍເຊືອກຂຶ້ນຊີ້ນະວ່າເນາະ. ເຊືອກໃດ ມີແຕ່ໃຊ້ເຊືອກ. ໂດຍ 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 ໂດຍ. ເອົາບໍ່ໃຊ້ເຊືອກບໍ່ໄດ້ເດ້. ໂດຍ. ເຮົາແລ່ນບໍ່ທັນເນາະ. ບໍ່ທັນ ຜູ້ໝໍມາຢາມບັດ ໝໍໄວມາຢາມບັດ ຄ່ອຍຍ່າງມາຈັບພີ່ນັ້ນ. ໂອ້ຍ ກໍແລ້ວແລ້ວ ບໍ່ໄດ້ກິນ ຂ້ອຍເວົ້າຢູ່. ເຮົາປ່ອຍໄດ້ຫຼືວ່າເຊືອກນີ້? ປ່ອຍບາດນີ້. ໂດຍ. ປ່ອຍເຊືອກແລ້ວ. ເບິ່ງພີ່ນ້ອງເອີຍ ມາລຸ້ນນຳກັນ ມາລຸ້ນນຳກັນ. ກໍຊິຖືກຢູ່ດອກ ເບິ່ງທຳມະດາຢູ່ດອກ. ສ່ຳປີ້ງສ່ຳໃດນີ້ເນາະ. ໂອ້ໂຫ ໂອ້ ຖືກຢູ່ເດ້ເນາະ. ພີ່ນ້ອງ ລຸງເວົ້າຢູ່ ເຈົ້າເບິ່ງນີ້ນະ ປາຂາວນາພີ່ນ້ອງເອີຍ. ອີພໍ່ອີແມ່ ຫຶດຢູ່ປາກໍໄດ້. ເອົາ ຊອມເບິ່ງແດ່. ເອົ້າ ແມ່ນຫຍັງ? ໂອ້ ເງິນເຈົ້າປຽກເລີຍເຮີ້ຍ. ເອົ້າ ເງິນມັນເຮ່ຍຢູ່ນີ້ບໍ່ນະ? ເອົາແລ້ວພີ່ນ້ອງເອີຍ ໄປຖິ້ມໃສ່ຕອນໃດອັນນີ້ນະ? ປາ ໂອ້ ນັບເບິ່ງດູຫັ້ນ ຈັກລ້ານອັນນີ້? ໜຶ່ງ ສອງ ອ້າຍໃຫຍ່ໃຈດີເພິ່ນເນາະ ພີ່ນ້ອງເນາະ. ຄົນເກົ່າຄົນເດີມ ຄົນທີ່ເຮັດເຮືອນເຮັດຊານໃຫ້ສາວມອນ ນ້ອງຄຳ ແລ້ວກະຊື້ບານປະຕົງປະຕູໃຫ້ທາງອັນວ່ານ້ອງປູປາ ຕັ້ງແຕ່ໃດມາແຫຼະ. ລາວກັບລຸງນີ້ກະຮູ້ຈັກກັນແຕ່ 2-3 ປີທີ່ຜ່ານມາແຫຼະພີ່ນ້ອງເອີຍ. ອ້າຍເພິ່ນກະບໍ່ເຄີຍຖິ້ມເຄີຍປະເນາະພີ່ນ້ອງເນາະ. ເພິ່ນກະເປັນຫ່ວງເປັນໃຍ ແລ້ວກະມາຊ່ອຍເບົາລີ ຊ່ອຍກ່ຽວເຂົ້າກ່ຽວນ້ຳ. ປີນີ້ກະເປັນປີທີສອງແລ້ວເນາະ ເບົາລີເນາະ. ໂດຍ ຊ່ອຍ ໂດຍ ອັນວ່າໄຖໄຮ່ໄຖນາ ຫວ່ານເຂົ້າຫວ່ານນ້ຳພີ່ນ້ອງເອີຍ. ອ້າຍເພິ່ນກະຊົດຊ່ອຍເບົາລີຕະຫຼອດ ເພາະວ່າເພິ່ນເຫັນເບົາລີ ແມ່ນ ເປັນຄົນໜຶ່ງທີ່ດຸໝັ່ນຂະຫຍັນ ສູ້ການສູ້ງານ ລ້ຽງພໍ່ລ້ຽງແມ່ກະຕັນຍູ ຮູ້ຈັກຮັກແພງລູກຫຼານພີ່ນ້ອງເນາະ ມີນ້ຳຈິດນ້ຳໃຈ. ອ້າຍເພິ່ນກະໃຫ້ລຸງເນາະພີ່ນ້ອງເນາະ ມາເປັນສະພານບຸນໃຫ້. ອ້າຍເພິ່ນກະຝາກເງິນມາພີ່ນ້ອງເອີຍ 400 ດອນລາ. ແຕ່ວ່າເພິ່ນເຫັນວ່າແມ່ນ້ອງນີ້ລາວບໍ່ສະບາຍ ລາວໄປຫາຫືດຫາໝໍ ລາວກໍເລີຍບອກວ່າ ເຮີມເອີຍ ວ່າຊັ້ນວ່າ ອັນອ້າຍຝາກເງິນໄປໃຫ້ເຈົ້າ 400 ແລ້ວກໍແບ່ງກັບເບົາລີແດ່ເດີ ຄົນລະເຄິ່ງ ວ່າຊັ້ນວ່າເນາະພີ່ນ້ອງເນາະ. ອັນວ່າອ້າຍກໍຢາກຊົດຢາກຊ່ອຍໃຫ້ລາວ ອັນມີເງິນຈ້າງລູກຈ້າງຫຼານ ຈ້າງໝູ່ຈ້າງພວກກ່ຽວເຂົ້າກ່ຽວນ້ຳ ຊ່ອຍກັນເຮັດກັນທຳໄປ ແລ້ວພໍໄດ້ແບ່ງເບົາລາວ ຢ່າງໜ້ອຍໆກະເຫັນລາວຢູ່ກັບແມ່ກະຕັນຍູ ພີ່ນ້ອງເອີຍ ນ້ຳຈິດນ້ຳໃຈດີງາມ. ອ້າຍເພິ່ນກະຝາກມາໃຫ້ອີກເທື່ອໜຶ່ງ. ອັນນີ້ກະເງິນນີ້ ລຸງນະຍັງບໍ່ທັນໄດ້ໄປເອົາເງິນມາ ພີ່ນ້ອງເອີຍ ມີຢູ່ 4 ລ້ານ ທີ່ຈິງນະມັນ ໂພດໂພເນາະບ່າວເນາະ ແດດອອກແດ່ກໍບໍ່ໄດ້ເນາະ. ໂອ້ ເຫັນແລ້ວ ກິນເຂົ້າອີ່ມແລ້ວ ລົງມາໂລດ. ເຫັນແລ້ວມັນຢາກກ່ຽວນະ. ຮະ? ເຫັນແລ້ວຄືວ່າຢາກກ່ຽວ ຄືເພີງແລ່ນມາ ຊິບໍ່ຕົກອີກບໍ່ມັນເນາະ. ໂອ້ຍ ສາທຸພີ່ນ້ອງເອີຍ. ຕົກແລ້ວກໍ ບໍ່ຢາກໃຫ້ມັນຕົກແຫຼະ ບໍ່ແມ່ນຫຍັງດອກ ວິດໄດ້ແລ້ວ ອັນພາຍຸພາຝົນກໍໄດ້ ບໍ່ແມ່ນຫຍັງດອກ ດູຕົນຊາດນີ້ແຫຼະ. ອໍ ບອກວ່າ ໂອ້ຍ ບ່າວເອີຍ ວ່າໃຫ້ອັນວ່າຮອດມື້ອື່ນກ່ອນຈັ່ງກ່ຽວ ວ່າ ໂອ້ຍ ເຫັນແລ້ວອົດບໍ່ໄດ້ ເພິ່ນວ່າ ຄ່ອຍເກາະຄ່ອຍກ່ຽວໄປ. ດອກບໍ່ໄດ້ເລີຍ. ຮະ? ມັນກ່ອຍບໍ່ແລ້ວອະ ເຂົ້ານະ. ອັນນີ້ຄືມັນອັນວ່າມັນຊຸ່ມນ້ຳຊື່ເນາະບ່າວເນາະ. ແມ່ນ. ຄັນສົມມຸດວ່າແບບມັນແຫ້ງນີ້ມັນ ໂອ້ຍ ມັນກ່ອຍ ມັນຫຼອກບໍ່ໄດ້ ຫັກໄປແລ້ວເນາະ. ຄືມັນແລ່ນນະ. ຢ້ານບໍ່ທັນຊິບໍ່ ຫຼືວ່າແນວໃດ? ຢ້ານບໍ່ທັນນີ້ແຫຼະເນາະ. ຫຍ້າກໍພໍຫຍ້າເນາະ. ກໍພໍຫຍ້າເນາະ. ຂ້ອຍວ່າຊ່ຳໃດຊ່ຳໜຶ່ງ ຂ້ອຍວ່າ ຕອກ ອັນວ່າໃສ່ຖົງກະບັ້ງ ພີ່ນ້ອງເອີຍ ຄັດແອວໜຶ່ງ. ໂອ້ ຄຳວ່າເຮົາບໍ່ໃສ່ກະບັ້ງ ມັນບັດ ມັນຢາກເຫ່ຍລົງໄປ ຢາກລອດລົງໄປ. ຜັກຂະແຍງ ເຂົ້າ ພີ່ນ້ອງເອີຍ ມື້ນີ້ພວງງາມອີ່ຫຼີ ເຂົ້ານາຫວ່ານກໍໄດ້ ປ້າ ບໍ່ໄດ້ຢ້ານຝົນຕົກບໍ່? ກໍຢ້ານແຫຼະ ຫາກຄ່ອຍເອົາພັງໄປ ເທື່ອເລັກເທື່ອນ້ອຍ ພໍຊິວ່າເຮົາບໍ່ ອັນທັງບ່າວໃບບ່າວຄຳກໍກິນເຂົ້າກິນນ້ຳແລ້ວ ແລ້ວເມືອເປັງນ້ຳເປັງໃນ ລົງໄຮ່ລົງນາໃຜມັນເບິດແຫຼະ ພີ່ນ້ອງເອີຍເນາະ. ບ່າວລີກໍລົງມາກ່ຽວເຂົ້າ ລຸງກໍບອກ ໂອ້ຍ ນັ່ງເວົ້ານັ່ງຄຸຍກັນກ່ອນ ບໍ່ສົນ ຢ້ານບໍ່ທ່ວງບໍ່ທັນ. ເມືອຫາເປັງນ້ຳ ເອີດເຕີດເພິ່ນວ່າ ເມືອແລ້ວ ປຸບແລ້ວ. ໂດຍ ກ່ຽວຜູ້ດຽວນີ້ຊິທັນບໍ່? ອັນນີ້ສາມໄຮ່ນີ້ ເບົາຫຍ້າຫຼາຍແທ້ນີ້ບໍ່? ຈັ່ງວ່າແລ້ວ ຂ້ອຍກໍໄດ້ ຈັ່ງວ່າຈັກຊິທັນບໍ່ທັນແຫຼະ ຊັ້ນໃດຊິໂທຫາເຈົ້າເນາະ ເດ້ ໃຫ້ມາປຶກສາຊ່ວຍກັນເດີເຮີ້ຍວ່າ. ໂດຍ. ຊັ້ນຂ້ອຍຊິຫຍັງ ເງິນຄຳກີບມັນກໍບໍ່ມີ ຖ້າມີເງິນມີຄຳຍັງວ່າເຮົາຈ້າງຫາລູກຫາຫຼານ ຕາມຕ່າງຫາລູກຫາຫຼານເນາະ ເຂົາມາຊ່ອຍ ໂດຍ ແລ້ວກໍປ້ອນໃຫ້ຕີນໃສ່ມືເຂົາຈັກແສນໜຶ່ງສອງແສນກໍວ່າກັນ. ໂດຍ. ຕອນທີ່ວ່າລູກຫຼານບໍ່ທັນໄດ້ກ່ຽວເຂົ້າກ່ຽວນ້ຳນີ້ເນາະ. ແມ່ນ. ໝູ່ພວກເນາະ. ເອົ້າ ພຸ້ນຕັ້ງກ້ອງຢູ່ພຸ້ນນະ ບໍ່ໄດ້ມາຢືນເວົ້າກັນຊື່ໆໄດ໋ນີ້ນະ. ເອີ ກໍນັ້ນແຫຼະ ຈັ່ງວ່ານະ. ກິນເຂົ້າກິນນ້ຳມັນວ່າຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເພິ່ນລົງມາກ່ຽວເຂົ້າ ກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ. ນີ້ເລີຍ. ເຂົ້າກໍລົ້ມໝົດແລ້ວ ວ່າແນວໃດ? ເພາະວ່າເບິ່ງແຍງມີບໍ່ ພໍວ່າໃຫ້ກູ້ໃຫ້ຢືມບໍ່ ຊັ້ນແດ່ກໍພໍຊ່ວຍຂ້ອຍກໍຊ່ວຍ ຊ່ວຍໄດ໋ ຂ້ອຍກໍໄດ້ເຮັດໄດ້. ໂອ້ຍ ພີ່ນ້ອງເອີຍເນາະ ຊ່ວງນີ້ ໂທລົງມານີ້ບໍ່ໄດ້ແມ່ນຄິດຮອດຄິດເຖິງ ຈັ່ງໄດ້ຢາກໄດ້ເງິນຈ້າງຄົນກ່ຽວເຂົ້າ. ອ້າວ ກໍທຳມະດາແຫຼະເນາະ. ເອີ ກໍຄິດຮອດ ກໍຄິດຮອດໂຕນີ້ແຫຼະ ມີແບບ ຂ້ອຍກໍອາໄສເຈົ້າເນາະ ອາໄສ. ເອົາ ຫັນໜ້າມາແດ່ ຫັນ ສະບາຍດີພີ່ນ້ອງປ້າລຸງແດ່. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ. ກິນເຂົ້າກັບກ້ອຍປາ ຕົ້ມປາ ພີ່ນ້ອງເອີຍ ອຸຂີ້ປາ ກິນແລ້ວວ່າ ອັນວ່າພໍ່ເຖົ້າຈານແດ່ ກັບໝູ່ກັບພວກ ອັນວ່າ ຄຳກິນແລ້ວວ່ານອນຢູ່ ມັນບໍ່ຄືແລ້ວ. ຄັກຂະໜາດເລີຍພີ່ນ້ອງເອີຍ ກິນອີ່ມ ກິນດີພີມັນມື້ນີ້ພີ່ນ້ອງເນາະ ຄັກອີ່ຫຼີ ລໍດົນໆກິນເທື່ອໜຶ່ງພີ່ນ້ອງເອີຍ ຢ່າວ່າກັນເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເປັນຫ່ວງເປັນໃຍກັນແຫຼະເນາະ. ຂ້ອຍກໍດົນໆ ຈັ່ງມີໝູ່ມີພວກບັດມາກິນນຳ ບັດຄືອົດບໍ່ໄດ້. ໂດຍ. ຢາກກິນນຳຊັ້ນແຫຼະ. ເວົ້າງ່າຍໆວ່າຢາກຢືມເງິນອັນວ່າມາຈ້າງລູກຈ້າງຫຼານຕ່າງຫາແດ່ ມາຊ່ອຍເກາະຊ່ອຍອັນນີ້ເນາະ ບ່າວເນາະ. ແມ່ນ. ໂອ້ຍ ໂອ້ຍວ່າຊິແລ້ວ ໄຮ່ໃຫຍ່ແຕ່ແລ້ວ ຫານ້ຳຍັງແຊມແພະໆຢູ່ ຈັກຊິວ່າໄດ້ ຂ້ອຍກໍໄດ້. ບັດຢືມເງິນໃຫ້ແລ້ວວ່າ ບັດອັນລອຍໄປທາງດຳແລ້ວວ່າ ລູກຫຼານບໍ່ມາກ່ຽວຊ່ອຍ ເບິດຊ່ຳໄດ້ຫາເງິນ. ແລ້ວ ຂ້ອຍບໍ່ເຄີຍມີປະຫວັດດອກ ອັນນັ້ນນະ ໂດຍ ຄຳໄປຊັ້ນ ຂ້ອຍບໍ່ເຄີຍເດ້ເຮີ້ຍເດ້ ດີ ບໍ່ເຄີຍຈັກເທື່ອບໍ່? ຊັ້ນກໍ ບ້ານເມືອງເຮົາກໍເຫັນຢູ່ເນາະ ຄັນເຂົາກໍເວົ້າແຫຼະ. ໂດຍ ວ່າ ໂອ້ຍ ໄປຫາດິນແຊວບໍ່ ບໍ່ ຂ້ອຍກໍເວົ້າຫຍອກເຈົ້າຊື່ໆດອກ. ເອີ ຈັ່ງໃດຈັ່ງວ່າ. ໂດຍ ພໍດີວ່າເວົ້າແລ້ວເວົ້າອີກ ພີ່ນ້ອງເອີຍເນາະ. ແມ່ຕູ້ລາວກໍໝັ້ນໃຈແລ້ວ ລາວວ່າ ໂດຍ ວ່າມັນຊິໄປຫາຜູ້ເສຍຜູ້ສາວບໍ່ໄດ້ ລາວວ່າ. ໂດຍ ແມ່ກໍວ່າເຮັດແນວພ້ອມໃຫ້ພໍແລ້ວ ລາວກໍເຊື່ອ. ບໍ່ມີບໍ່ກ່ຽວ ມາເຫັນມາກ່ຽວຊ່ອຍນີ້ມີຢູ່ບໍ່? ທໍ່ຫຼວງດຽວເທົ່ານີ້ນະ. ຜູ້ດຽວກໍເອົາ ຜູ້ດຽວອີ່ຫຼີເນາະ. ເອີ ຄັນສົມມຸດວ່າຈ້າງລູກຈ້າງຫຼານມາກໍຕ້ອງໃຫ້ເຂົາມາແຕ່ເຮືອນ. ເອີ ເຂົາມາແລ້ວເນາະ ກ່ຽວ ອຸປະກອນເຂົາມາຕ່າງຫາກ. ຂ້ອຍກໍ ຄຳວ່າກ່ຽວຂ້ອຍກໍເປັນແບບໜຶ່ງໃດ໋. ໂດຍ ຂ້ອຍກໍເວົ້າວ່າ ຄຳວ່າກ່ຽວຂ້ອຍເອງກໍ ລົດລາຄາອີກເຄິ່ງໜຶ່ງ. ເອົ້າ ຂ້ອຍກໍລົດລາຄາ. ໂດຍ ເອົາ ຕໍ່ບັດນີ້ພີ່ນ້ອງເອີຍ ອັນວ່າທາງອ້າຍໃຫຍ່ໃຈດີເພິ່ນເນາະ ເພິ່ນເນາະ ເພິ່ນກໍໂທມາບອກລຸງມື້ວານນີ້ພີ່ນ້ອງເນາະ ເພິ່ນວ່າ ເຮີມເອີຍ ເມືອແລ້ວ ອັນວ່າໄປຖ່າຍເຂົ້າຖ່າຍນ້ຳ ຖ່າຍໄຮ່ຖ່າຍນາເບົາລີນີ້ເດີເຮີມເດີ ວ່າຊັ້ນວ່າເນາະ ພີ່ນ້ອງເນາະ. ອ້າຍທີ່ຄົນທີ່ອັນວ່າເຮັດເຮືອນສາວມອນສາວຄຳນັ້ນແຫຼະ ພີ່ນ້ອງເນາະ ຊ່ອຍສັງກະສີເຮືອນນ້ອງກຶນ້ອງພອນເຮົານີ້ແຫຼະ. ໄປຖ່າຍເຂົ້າຖ່າຍນ້ຳເບິ່ງແດ່ ວ່າຊັ້ນວ່າ. ແລ້ວຊິແຫຼະ ເປັນຈັ່ງໃດ ຄືວ່າໄດ້ຍິນວ່າເຈົ້າແຊວອັນເບົາລີວ່າ ໄປຫາເອົາລູກເອົາເມຍແຖວທາງດຳນະ ວ່າຊັ້ນວ່າ. ຕອນແລກອ້າຍກໍວ່າຊິຝາກເງິນມາໃຫ້ເພິ່ນໄປກ່ຽວເຂົ້າກ່ຽວນ້ຳຢູ່ ໄປຖາມເພິ່ນແດ່ວ່າເພິ່ນໄປອີ່ຫຼີບໍ່ ລາວວ່າ. ອັນຄັນໄປທາງດຳນັ້ນ ໂຢ ລາວວ່າ ໂອ້ຍ ຈາກຊິຝາກກໍບໍ່ໄດ້ຝາກແລ້ວ ລາວວ່າ. ອ້າຍລາວຫັ້ນນະ ເບົາລີ. ແນ່ ຈັ່ງວ່າຂ້ອຍ ອ້າຍເຮັດໄດ້ຍິນແລ້ວ ອ້າຍເຂົ້າໃຈຜິດແລ້ວເນາະ. ແຕ່ກໍ ໄປຖາມແດ່ ໂອ້ຍ ວ່າຊັ້ນວ່າ ຊິເອົາເງິນໄປກ່ຽວເຂົ້າ ຮັບຈ້າງກ່ຽວເຂົ້າບໍ່ ຫຼືວ່າຊິອັນວ່າເອົາເງິນໄປຫາເມຍຢູ່ທາງດຳ ວ່າຊັ້ນວ່າ. ແຕ່ເວົ້າວ່າ ເວົ້າເລື່ອງເອົາເມຍພັດ ໂອ້ຍ ຄິດໄປ ໂອ້ ກໍມັນນັ້ນເນາະວ່າ. ໂດຍ ຕອນນັ້ນນະ ຍັງບໍ່ຢາກ ຂ້ອຍຍັງບໍ່ກ້າ ຍັງຢາກນັ້ນຢູ່ໃດ໋ ຕອນນັ້ນພີ່ນ້ອງເອີຍ. ອັນນີ້ນີ້ເວົ້າຈາກໃຈເລີຍ ແບບວ່າລຸງເຄີຍຄຸຍກັບອ້າຍເພິ່ນນະ ອ້າຍເພິ່ນແຊວລຸງເນາະ ພີ່ນ້ອງເນາະ ເພິ່ນແຊວວ່າ ລຸງເຮີມເອີຍ ວ່າຊັ້ນວ່າ ອັນວ່າ ເຫັນວ່າສາວເພັດລາວບໍ່ມີການມີງານທຳ ເປັນແມ່ຮ້າງແມ່ໝ້າຍ ລຸງເຮີມຕິດຕໍ່ໃຫ້ເບົາລີແດ່ຕິ ວ່າຊັ້ນວ່າ ພໍໄດ້ມາອັນເຮັດວຽກເຮັດງານ ຊ່ອຍເບົາລີກ່ຽວເຂົ້າກ່ຽວນ້ຳ ຕິດຕໍ່ເບິ່ງດູ ວ່າຊັ້ນວ່າ ພີ່ນ້ອງເອີຍ. ແຕ່ວ່າທັງນີ້ທັງນັ້ນເນາະ ພີ່ນ້ອງເນາະ ລຸງເນາະ ເບິ່ງເນາະ ສະແກນເບິ່ງແລ້ວ ພີ່ນ້ອງເອີຍເນາະ ສະແກນເບິ່ງວ່າ ລາວກໍ ອ້າຍລາວກໍຢາກໃຫ້ໄດ້ໃຫ້ດີຢູ່ ໂດຍ ລາວກໍໄດ້ເນາະ. ຢາກເວົ້າໃຫ້ລູກເມຍ ລຸງສະແກນເບິ່ງແລ້ວພີ່ນ້ອງເນາະ ແບບວ່າຄືສາວເພັດນີ້ ລຸງເວົ້າຈາກໃຈລຸງເລີຍ ລຸງຄິດວ່ານ້ອງເພິ່ນບໍ່ຜ່ານ. ລຸງກໍບໍ່ເວົ້າຫຍັງເລີຍ ລຸງກໍບໍ່ຕິດຕໍ່ເລີຍ ລຸງກໍແບບວ່າບໍ່ກ້າເວົ້າຫຍັງເລີຍ. ແບບວ່າເຮົາສະແກນເບິ່ງແມ່ຍິງແລ້ວແບບວ່າບໍ່ໂອເຄປານໃດ ເວົ້າງ່າຍຊະ ແບບເນາະ ແມ່ຍິງບໍ່ ເລື່ອງຂໍນີ້ມັນຂຶ້ນກັບເຮົາ ແຕ່ຄືຂ້ອຍເວົ້າແຫຼະ ເວົ້າ ຂ້ອຍເວົ້າກັນເທື່ອໜຶ່ງກໍຮູ້ແລ້ວວ່າ ໂດຍ ລຸງຢາກໄດ້ຄົນທີ່ແບບວ່າດຸໝັ່ນຂະຫຍັນ ຮັກຄອບຄົວຫຍັງຊີ້ນະພີ່ນ້ອງເນາະ. ແຕ່ສາວເພັດລາວ ລຸງຟັງຄຳເວົ້າແຫຼະ ລາວບໍ່ຄ່ອຍຈິງໃຈປານໃດ ລຸງກໍເລີຍບໍ່ເວົ້າອັນນີ້ນະ. ດີບໍ່ດີ ຄັນວ່າຕິດຕໍ່ໃຫ້ຈົນສາວເພັດໂອເຄ ຈັ່ງວ່າອ້າຍລາວຊິແຕ່ງເມຍໃຫ້ ໃຫ້ຈັກຂ້ອຍເບິ່ງນີ້ ຕິເອີຍ. ໂອ້ເນາະ ແຕ່ລຸງບໍ່ຢາກໃຫ້ ບໍ່ແມ່ນແຕ່ວ່າສາວເພັດຈັກຊິເອົາຫຼືບໍ່ເອົາ ແຕ່ລຸງບໍ່ໄດ້ເວົ້າພີ່ນ້ອງເອີຍ ອັນນີ້ນະ. ລຸງກໍບໍ່ໄດ້ເວົ້າ ແຕ່ວ່າກັບນ້ອງນ້ຳນີ້ ລຸງຢາກໃຫ້ເພິ່ນມາຮູ້ຈັກກັນຢູ່ ມາຄຸຍມາເວົ້າຢູ່ ແຕ່ວ່າທັງນີ້ທັງນັ້ນກໍນ້ອງນ້ຳເພິ່ນ ບໍ່ ບໍ່ເຮີ້ຍ ເພິ່ນຍັງບໍ່ຈັກໄດ້ຄອບຄົວວ່າຊັ້ນ. ໂດຍ ແຫຼດນາຍເດ້ ຂ້ອຍຊິແລ້ວ ຂ້ອຍກໍຊິໄດ້ຜູ້ດຽວ. ໂດຍ ພິລຶກອີ່ຫຼີເດ້ເນາະ ພີ່ນ້ອງ ເບິ່ງ ເບິ່ງ ລຸງຊິວ່າເອົາມາໃຫ້ພີ່ນ້ອງເບິ່ງໃກ້ໆນຳກັນເນາະ. ຫຍ້າຫຼາຍໄດ໋. ໂດຍ ຫຍ້າກໍພໍຫຍ້າ ພີ່ນ້ອງເອີຍ ຄັນກ່ຽວຜູ້ດຽວນີ້ ຂ້ອຍບອກເລີຍວ່າເບິດເດືອນ 11 ນີ້ກໍບໍ່ແລ້ວ 3 ໄຮ່ນີ້ນະ. ຈັ່ງວ່າແຫຼະ. ໂດຍ ແລ້ວບໍ່ແລ້ວກໍເຮັດໄດ້ຊະ ຄຳມັນນີ້ແຫຼະ ກໍມັນ ອັນເອົາຄ້ອນເຂົາມັນຖິ້ມໃສ່ເດ້ ມັນຢູ່ພໍດີຢູ່ຄ້ອນ ຄ້ອນກໍລຸ້ນເດ້. ມັນຄ້ອນແຫຼະ ມັນກໍລຸ້ນແຫຼະຕິ. ເອົ້າ ມັນເວົ້າງ່າຍໆ ຄັນຕໍ່ກໍຕໍ່ກາງໄຮ່ນາອັນດຽວເລີຍ. ເອົາຕໍ່ຫຼອນເນາະ ຕໍ່ຫຼອນ ຕໍ່ຫຼອນ ຕໍ່ບໍ່ມີງ່າມີແໜງເດ້. ອາໄສແມ່ຜູ້ດຽວກໍບໍ່ເຮັດຮຸ່ງເຮັດເຮືອງເນາະ ແລ້ວກໍ ໂດຍ ຄັນເຮົາຊິໃຫ້ມາໄຮ່ມານານຳກໍລຳບາກ. ໂດຍ ກາງຄ່ຳກາງຄືນ ຄ່ຳມາບັດບໍ່ເຮັດຮຸ່ງຮຸມເທົາ ໃຫ້ຢູ່ເຮືອນ. ເຮົາກໍ ອັນນີ້ກໍໄດ້ແນວຢູ່ແນວກິນ ເຮົາກໍມາສົ່ງລາວ. ໂດຍ ບໍ່ໄດ້ວ່າໃຫ້ນັ້ນດອກ ຢູ່ໄປແລ້ວແມ່ເອີຍວ່າ ລູກກໍຢູ່ຜູ້ດຽວຊິໄດ້ງອມແງມ ມີຫຍັງກໍກິນ ບໍ່ແມ່ນວ່າຊິກິນແຕ່ປາເຂັງເດ້ ປາຄໍ່ ລາງເທື່ອປາຊິວກໍກິນ ອົບກິນ. ໂດຍ ໂດຍ ເນາະ ບໍ່ແມ່ນວ່າຊິຖ້າ ໃສ່ຜັກຂະແຍງອ່ອນເນາະ. ເອົ້າ ບໍ່ແມ່ນວ່າຊິຖ້າກິນແຕ່ປາເຂັງປາຄໍ່ເດ້ ນະ ພີ່ນ້ອງເອີຍເນາະ. ຄັນວ່າອັນນີ້ອ້າຍເພິ່ນກະຢາກໃຫ້ລຸງມາຖ່າຍອັນ ໂອ້ ໄຮ່ນາຕາກ້າເບົາລີແຫຼະ ໄປຮອດໃສແລ້ວວ່າຊັ້ນ. ກະດີໃຈຢູ່ ອ້າຍເພິ່ນກໍຍອມຮັບດີ ພີ່ນ້ອງເອີຍ ລາວກະຮັກກະແພງທາງ ເຮັດດີໄດ ເນາະ ທັງເບົາລີ ພີ່ນ້ອງເນາະ. ເພິ່ນກະອັນວ່າຖາມໄຖ່ຄວາມເປັນຢູ່ ສາທຸກສຸກດິບ ພີ່ນ້ອງເອີຍເນາະ. ອ້າຍເພິ່ນກະຖາມຕະຫຼອດ ເບົາລີເປັນຈັ່ງໃດ ບໍ່ຢາກໄດ້ລູກໄດ້ເມຍບໍ່? ໂອ້ເນາະ ນ້ຳໃຈກໍບໍ່ໃຫ້ເວົ້າແຫຼະ ວ່າບໍ່ຢາກໄດ້ນີ້ກໍຢາກໄດ້ຢູ່ຫັ້ນແຫຼະ ນ້ຳໃຈ. ໂດຍ ເຂົາເວົ້າວ່າບໍ່ແມ່ນວ່າຢາກໜ້ອຍນະ ຫຼາຍແຫຼະ ຢາກໄດ້ ແຕ່ຄົນເລື່ອງໂຕນີ້ນະ. ໂດຍ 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 ເອົ້າ ໂດຍ ກໍເຮົາຢູ່ ແມ່ນ້ອງເນເນ່ໂທມາມື້ກີ້ນີ້ ລາວວ່າ ອັນວ່າໄດ້ຢູ່ບໍ່ປານັ້ນ ລາວວ່າ. ກໍທັນໄດ້ໄປຢາມເບິ່ງເຮີ້ຍ. ໂດຍ ກໍທັນໄດ້ໄປຢາມເບິ່ງຊະໜ້ອຍກ່ອນ ເອົາ ບັດເຈົ້າຊິເມືອກ່ອນ ເອົາກັນອີກຈັກບາດຈັກໄດ. ຫຍ້ານຳແລ້ວນີ້ ມັນແດດ ເຫັນມັນແດດແລ້ວເອົາແລ້ວເດ້. ໂດຍ ບໍ່ຊັ້ນບໍ່ທັນນະບ່າວເນາະ. ຊັ້ນກໍບໍ່ທັນແລ້ວ ຊິແລ້ວນະ ພີ່ນ້ອງເອີຍ ຫຍ້າຫຼາຍ ມັນ ອັນເຂົ້ານາຫວ່ານມັນແບບນີ້ ພີ່ນ້ອງເອີຍ ບໍ່ຕິລາວ ນີ້ນະ ເຂົ້າກັບຫຍ້ານະ ມັນຊິພໍໆກັນ ແຕ່ວ່າເອົາຫຍ້າອອກໄປແລ້ວນະ ເຂົ້ານະເປັນໂງນຢູ່ ເຂົ້ານາຫວ່ານນີ້ ເຂົ້າມັນແທບຈະຕຶງ ແທບຈະທຸກເມັດເລີຍ ເວົ້າງ່າຍຊະ. ພີ່ນ້ອງເພິ່ນມາ ກາຍທາງເພິ່ນວ່າ ຊິເອົານີ້ໃດເດ້ ເພິ່ນວ່າ. ໂດຍ ຊິຫາຈົກນີ້ໃດເດ້. ໂອ້ ກໍບໍ່ຈົກປານໃດເນາະ ເກາະໄປໂລດແລ້ວ ເກາະໄປເລີຍ ເວລາເຮົາສີແລ້ວເຮົາກໍ ມັນກໍອອກເອງມັນ ບໍ່ຍາກດອກ ພີ່ນ້ອງເອີຍ. ໂດຍ ອັນນີ້ນີ້ຄື ທັງກ່ຽວທັງດຽວເບິ່ງຕາເວັນໄດ໋ ບໍ່ເຫັນແສງຕາເວັນນີ້ ຂ້ອຍກໍຢ່າໂລດແລ້ວ. ໂດຍ ເວົ້າງ່າຍວ່າສ່ຽງໄປນຳນະນີ້ເນາະ. ສ່ຽງແຫຼະ. ອັນນີ້ກໍເຫັນບໍ່ນີ້ ມັນຝົນຕົກຮຳ ມັນຍັງອັນວ່ານ້ຳຝົນຍັງບໍ່ໄດ້ແຫ້ງເລີຍຫັ້ນນະ. ແລ້ວກໍເກາະໄປ ພີ່ນ້ອງເອີຍ ຄ່ອຍ ບາດມັນແດດກໍຄັກ ຄາຍໆນີ້ ຂ້ອຍກໍບໍ່ແລ້ວນີ້. ຮະ? ບາດມັນແດດຄັກກໍບໍ່ໄດ້ວ່າເຫັນນຸ່ງຊົງເຄື່ອງ ບໍ່ໄດ້ວ່າ ມັນກໍບໍ່ໄດ້ຖອຍຊິໄດ໋. ໂດຍ ມັນກໍແບບ ມັນຂຶ້ນອີກເດ້ນີ້ກະ. ໂດຍ ເຮົາຄັນຄາຍເດ້ ຄັນເຮົາເຮັດຊ້າ ມັນຮ້ອນແດດເນາະ. ໂດຍ ໂດຍ ເຮົາກໍເອົາໄວກວ່ານີ້ແລ້ວ. ກຳຕຳໄປເລື້ອຍ ມັນຊິຮ້ອນກວ່ານີ້ເນາະ. ຊິແລ້ວ. ແບບນີ້ແຫຼະ ແບບນີ້ແຫຼະ. ເອົາ ມັນ ໂດຍ ມັນນັ້ນເດ້ນີ້. ມັນກໍບາບໆໄດ້ເນາະ. ໂດຍ ໂດຍ. ອັນນີ້ມັນກໍອາກາດມັນກໍຢາກເຢັນໆແດ່ ເຮົາກໍຄ່ອຍ ໂດຍ ມັນຈັ່ງ ມັນບໍ່ໄດ້ຄາຍແຂງມາເດ້. ຄຳວ່າມັນຄາຍແຂງມັນຮ້ອນນະ. ໂອ້ຍ ຂ້ອຍເຮັດຄາວດຽວນີ້. ໂດຍ ໂດຍ ບັບ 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 ບຶ້ມມາແລ້ວ ເພິ່ນຄັນຄາຍແຂງເດ້. ຕົກລົງແລ້ວ ສະຫຼຸບແລ້ວຊິຢືມເທົ່າໃດເງິນນະ? ໂອ້ເນາະ ກ້າໃສ່ໃຫ້ມັນພໍນີ້ແຫຼະ. ຄິດວ່າປະມານ 2 ລ້ານ 3 ລ້ານພໍບໍ່? ເອີ ພໍຢູ່. ໄປໆໆ ເອົາລົງຂຶ້ນມາ ໄປປະໄວ້ຫັ້ນ ໂຈະກ່ອນ ໄປຫາຢາມປາກ່ອນ. ໄປຊະ. ໂດຍ ບໍ່ໄດ້ຄິດວ່າທາງລູກທາງເມຍລຸງເຮີມຢາກຈະລິອັນນີ້. ໂອ້ ເນາະ ຊິເມືອພຸ້ນ ເພິ່ນວ່າ ໂອ້ຍ ເວົ້າຫຍັງເວົ້າຄືກະດອກ ເວົ້າເປັນຕາຊັງ. ວ່າຊິເມືອພຸ້ນແຫຼະ ຄິດວ່າຊິເມືອເນາະ. ໂດຍ ໂອ້ ສັ່ນເລີຍ ສັ່ນ. ເອົາໄວ້ຫັ້ນແຫຼະ ໄວ້ຫັ້ນນັ້ນນະ ອັນໄວ້ນີ້ ປະໄວ້ນີ້ແຫຼະ. ເອົາແຍງກ່ອນເດີ ເອົາແນວໃສ່ກ່ອນ. ຮະ? ເອົາແນວໃສ່ກ່ອນແລ້ວເຮີ້ຍ. ໂດຍ ໂດຍ. ເຜົາໃຫ້ມັນແລ້ວໄຮ່ແລ້ວນາຢູ່ນີ້. ຊິເຮັດຫຍັງແລ້ວແລ້ວນະ? ໂອ້ ກໍເນາະ ກໍໄປໄດ້ ຂຶ້ນໄປຫາ ໄປນຳເຈົ້າພຸ້ນແຫຼະ. ໄປເຊໂປນນຳຂ້ອຍບໍ່? ເສກຜູ້ສາວເດີ ພໍເອົາແລ້ວບາດນີ້ບໍ່ໄດ້ສໍ້ແລ້ວ ມາເດ້ ມາໄຄແນ່ໄດ໋ເນາະ ຢູ່ໄຮ່ຢູ່ນາ. ມັນອຸດົມສົມບູນເດ້ເນາະ. ໂດຍ. ນີ້ ໂອ້ຍ ວ່າ ຮັກ ແມ່ນຢູ່ວ່າ ໝູ່ເວົ້າວ່າ ໂອ້ຍ ຢູ່ດີແລ້ວ ຢູ່ຜູ້ດຽວສະບາຍ ເອີ ກະ ບໍ່ຖືກໃຜຟ້າວວ່າ ບໍ່ຖືກໃຜກໍຟ້າວວ່າ ກໍສະບາຍ ທັງແນວສະບາຍ ມັນກໍສະບາຍຢູ່ເນາະ. ໂດຍ ກະແນວມັນຍາກເດ້ເນາະ. ເອົ້າ ກໍເນາະ ຫາປູຫາປາມາພໍໄດ້ໝູ່ເລືອກປາສ້ອຍປາຊິວນຳ. ທຳມະດາແລ້ວເນາະ. ໂດຍ. ນີ້ເມຍບັດໄຄເດ້ເນາະ ແກງໜໍ່ໄມ້ຖ້ວຍໜຶ່ງກໍ ເອີຍ ແກງກິນ ພາກັນກິນຊະ. ໂດຍ. ອັນນີ້ເຮົາແກງກິນຜູ້ດຽວຊ່ຳໃດ? ໂດຍ. ຕຳໂປະ ເປົ່າບໍ່ວ່າຄືເບື່ອ ເອີ ແລ້ວຈັງຫວະນະ ໄປໄກມາກໍມີແຕ່ເຊຍໃຫ້ຫາຄູ່. ໃສ່ເບິ່ງ ຂໍອະນຸຍາດເອົາໄມ້ໄວ້ກ່ອນ ຢ້ານຂ້ອຍ ຢ້ານມັນວ່າເຈົ້າລົງນ້ຳ ດຽວມັນຕົກຈຸ້ມລົງຫັ້ນ ພໍແຮງອີກ. ບໍ່ຕົກດອກ ມັນແໜ້ນຢູ່ດອກ. ເຫັນວ່າ ນີ້ເດີເຮີ້ຍ ເບິ່ງແນ່ນະ ເບິ່ງແນ່. ເບິ່ງ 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 ຢ່າຟ້າວ ຢ່າຟ້າວ ຢ່າຟ້າວ. ເອົາຕານເນາະ ເລື່ອນໄປ ບາງຄົນວ່າເອົາຈັກມາຕັດ ເຂົາວ່າຕັດພຽງນ້ຳ. ໂອ້ຍ ຢ່າໄປຫາເຮັດເວົ້າໄປທົ່ວທີບທົ່ວແດນ. ເອົາຫາລູກຫາຫຼານມາເກາະເອົາ ໄປ ຈັກໜ້ອຍມັນມື່ນລົ້ມນີ້ກໍພໍແຮງ ຊ່ຳບ່າວບຸນນັ້ນວ່າ ວີລົງອັນຫ້ອງກັນຢູ່ບ້ານນັ້ນອີກ ພີ່ນ້ອງເອີຍ. ໄມ້ກໍໄປພໍໄມ້ກ້ອງ ມັນເລີ່ມແລ້ວ ເລີ່ມໄຫຼ ມີແລ້ວນະ ມັນ ແມ່ນບໍ່? ມັນຫຼາຍແລ້ວ. ແມ່ນບໍ່ວະ? ມັນລົງແລ້ວບາດ. ໂອ້ຍ ໄດ້ ຂ້ອຍບໍ່ເອົາເປັນ ດຽວ ດຽວ ຫຼາຍ ແຕກຜະຫຼາກໂລດພີ່ນ້ອງເອີຍ. ເອີ ເວລາເອົານີ້ຄືຍໍເຊືອກຂຶ້ນຊີ້ນະວ່າເນາະ. ເຊືອກໃດ ມີແຕ່ໃຊ້ເຊືອກ. ໂດຍ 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 ໂດຍ. ເອີ ເຮົາບໍ່ໃຊ້ເຊືອກບໍ່ໄດ້ເດ້. ໂດຍ. ເອີ ເຮົາແລ່ນບໍ່ທັນເນາະ. ເອີ ບໍ່ທັນ ຜູ້ໝໍມາຢາມບັດ ໝໍໄວມາຢາມບັດ ຄ່ອຍຍ່າງມາຈັບພີ້ນັ້ນ. ໂອ້ຍ ກໍແລ້ວແລ້ວ ບໍ່ໄດ້ກິນ ຂ້ອຍເວົ້າຢູ່. ເຮົາປ່ອຍໄດ້ແລ້ວບໍ່ເຊືອກນີ້? ເອີ ປ່ອຍບາດນີ້. ໂດຍ. ປ່ອຍເຊືອກແລ້ວ. ເບິ່ງພີ່ນ້ອງເອີຍ ມາລຸ້ນນຳກັນ ມາລຸ້ນນຳກັນ. ກໍຊິຖືກຢູ່ດອກ ເບິ່ງທຳມະດາຢູ່ດອກ. ສ່ຳປີ້ງສ່ຳໃດນີ້ເນາະ. ໂອ້ໂຫ ໂອ້ ຖືກຢູ່ເດ້ເນາະ. ພີ່ນ້ອງ ລຸງເວົ້າຢູ່ ເຈົ້າເບິ່ງນີ້ນະ ປາຂາວນາພີ່ນ້ອງເອີຍ ອີ່ພໍ່ອີ່ແມ່. ເຈົ້າເບິ່ງໂລດ. ບ່າວ ຈອດ ເອີ ມາເນາະ ມາຫາ ມາກັບເຈົ້າເນາະ. ເອີ ກິວເຂົ້າກັນ ມັນບໍ່ໄດ້. ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ອັນນີ້ນີ້ຄືໄດ້ໃໝ່ໆຊິພີ່ນ້ອງເນາະ ເວົ້າຂໍໂທດນຳ ຂຶ້ນໄປທາເກືອໃສ່ແປ້ງນົວປີ້ງ ຕຳແຈ່ວໝາກກອກ ພີ່ນ້ອງເອີຍ ເນາະ. ຂ້ອຍບອກໄວ້ເລີຍວ່າສຸດເລີຍ. ໂອ້ຍ ເບິ່ງ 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 ໂອ້ ມີແຕ່ປາຂາວນາ ປາ ອັນນີ້ແຫຼະເພິ່ນເອີ້ນປາຂາວມຸນບໍ່ບ່າວນີ້ບໍ່? ປາຂາວນາຫຼືປາຂາວມຸນນີ້ບໍ່? ປາຂາວ ອັນນີ້ບໍ່? ໂດຍ. ອັນນີ້ນັ້ນຄືແບບວ່າປາຂາວນາ ປາຂາວຫ້ວຍເຮົານີ້. ໂດຍ ໂດຍ ປາຂາວຫ້ວຍນີ້ເນາະ. ປາຫົວແຂງອັນນີ້ນີ້. ປາຫົວແຂງນີ້ພີ່ນ້ອງ ນີ້ ນີ້ໂຕກົມໆນີ້. ນີ້ ປາດ ບໍ່ໄດ້ເວົ້າ ອັນນີ້ແຫຼະກ້ອຍເບິ່ງແຫຼະ ອັນເບິ່ງທ່ຽງນີ້ພີ່ນ້ອງເອີຍ. ປາດ ໂດຍ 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 ໂດຍ. ສາມຄູ່. ດຽວ ດຽວ ອັນເຈົ້າເອົາຂຶ້ນໄປແລ້ວ ເຈົ້າຂັງໃສ່ອັນຄູໄວ້ກ່ອນ ຕາຍເລີຍບໍ່ນີ້ວ່າ ຄັນຂັງນີ້? ບໍ່ໄດ້ເອົາຂຶ້ນໄປ ມັນກໍຍັງຢູ່ດອກ. ໂດຍ ໂດຍ ເອົາຂັງໃສ່ຄູໄວ້ ແລ້ວກໍລົງມາຢາມອີກຖ້ຽວໜຶ່ງ ຈະເມືອໃຫ້ແມ່ນ້ອງນີ້ນີ້. ເອີ ກະວ່າ ຄຳເຫັນໜ້າມັນຕ້ອນເບົາອ້ອມແລ້ວ. ໂດຍ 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 ສະບາຍໃຈເນາະ. ສະບາຍໃຈ. ເລີ່ມລົງບໍ່ແລງນີ້ ເຮົາບໍ່ເວົ້າເລີຍເນາະ ເບົາເນາະ. ເອີ ໄດ້ຢູ່ ກາງຄືນມາ ກາງຄືນມາແລ້ວກຸ້ງນະ. ກຸ້ງ ກຸ້ງຫຼາຍ ກຸ້ງ ກຸ້ງ ປາຊິວ ປາຫຍັງນີ້ບໍ່? ປາຊິວກໍຫຼາຍ ປານີ້ ນີ້ຂ້ອຍນະ ມັນເປັນ ເບິ່ງແດ່ພີ່ນ້ອງເອີຍເນາະ. ຊ່ຳນີ້ນີ້ ປີໜຶ່ງນະ ໄດ້ປາແດກເທື່ອລະ 4-5 ໄຫພີ່ນ້ອງເອີຍ ອັນເຮືອນນ້າບ່າວນີ້. ເອີ ພໍໄດ້ກິນຢູ່ ປີນີ້ກໍໄດ້ຫຼາຍເຕີບແລ້ວ. ໂດຍ ລຸງກໍບໍ່ໄດ້ຍາກຊື້ປາແດກປາໂດະໄປສັງ ບໍ່ໄດ້ຍາກສັງໄປສັງດອກພີ່ນ້ອງເອີຍ. ຊ່ຳຢາກຊ່ຳກິນ. ໂອ້ຍ ເຮີ້ຍ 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 ນ້ຳຕູບ ກໍໃຫ້ແດ່ ຜູ້ນັ້ນແດ່ ໃຫ້ ໂດຍ ໃກ້ແດ່ ຫວານ ໂດຍ ໃຫ້ແມ່ບໍ່ຫຼາຍແດ່ ນ້ອງນັ້ນ ໃຫ້ແມ່ເຖົ້າ ແມ່ເຖົ້າອັນນ້ອຍໃຫ້ລາວຢູ່ບໍ່? ໃຫ້ລາວ ໃຫ້ລາວຢູ່ ໂດຍ ໃຫ້ລາວກໍປີ້ງຢູ່ ໂດຍ ເພາະວ່ານັ້ນກໍເອົາ ອັນນີ້ເຮົາເອົາເມືອອີກ ເມືອແມ່ນ ເມືອໃຫ້ລາວອີກ ແມ່ເຖົ້ານ້ອຍແມ່ນໃຜ ພີ່ນ້ອງກໍຊິວ່າແຫຼະ ຄືແມ່ເຖົ້າລຸງນີ້ແຫຼະ ພີ່ນ້ອງ ກໍຍາຍຂອງລຸງນີ້ແຫຼະ ໂອ້ ຍາຍແມ່ຂອງແມ່ລຸງນີ້ແຫຼະ ນັ້ນຄືຜູ້ມີພະຄຸນ ເອົາເມືອ ມື້ນີ້ຂ້ອຍ ພະ ຂ້ອຍເມືອນັ້ນ ຂ້ອຍຊິແບ່ໃຫ້ລາວຢູ່ ໂດຍ ໃຫຍ່ທີ່ສຸດຂອງລຸງເຮີມເລີຍແຫຼະ ພີ່ນ້ອງເອີຍ ເວົ້າງ່າຍໆຊະ ຍາດຜູ້ໃຫຍ່ເຫຼືອສາມຄົນ ພີ່ນ້ອງເນາະ ຕອນນີ້ນະຄືຍາຍລຸງ ແລ້ວກະຍ່າຂອງແມ່ນ້ອງເນເນ່ຫັ້ນ ໂອ້ ແລ້ວກະນ້ອງສາວຂອງລາວອີກຄົນໜຶ່ງ ພີ່ນ້ອງເນາະ ອັນນີ້ກະເປັນຍາດຜູ້ໃຫຍ່ ໃຫຍ່ ຜູ້ອາວຸໂສແຫຼະ ກະມີສີ່ຄົນ ກະທັງປູ່ຂອງແມ່ນ້ອງເນເນ່ ຍ່າແມ່ນ້ອງເນເນ່ ແລ້ວກະຍາຍຂອງລຸງນີ້ ແລ້ວກະນ້ອງສາວລາວອີກຄົນໜຶ່ງ ເຫຼືອສາມສາວ ນີ້ກໍຕ້ອງແລ່ນໃສ່ໂຕນີ້ແຫຼະ ມັນຈັ່ງທັນແດ່ນີ້ ຄັນບໍ່ມີໂຕນີ້ນະ ໂດຍ ໂດຍ ບໍ່ໄດ້ກິນດອກນະບ່າວເນາະ ບໍ່ທັນເນາະ ມັນຂຶ້ນເບິດເນາະ ບໍ່ທັນ ປ້າ ດິນຫຶ່ນໆຢູ່ ພີ່ນ້ອງເອີຍ ໄປ ໄປ ນີ້ວິທີເອົາປາເພິ່ນ ຄັນແຫ້ວມັນເດ້ ສະຫຼາດອີ່ຫຼີ ຄັນບໍ່ສະຫຼາດນີ້ເຮັດບໍ່ເປັນໄດ໋ນີ້ ບໍ່ເປັນແຫຼະ ເອົ້າ ຄຳຜູ້ບໍ່ນັ້ນນີ້ ໄປຂຶ້ນຖຽງບາດທີນີ້ ນັ້ນນະ ກໍເສຍໂຕດຽວນີ້ແຫຼະ ມັນກໍ ມັນຢາກອອກໂຕໃດ ມັນອອກກ່ອນ ມັນນັ້ນ ມັນຢາກລຳເດ້ ຂົນຮຳເດ້ ໂດຍ ຄັນໄດ້ປຸບນີ້ ມື້ອື່ນຈ້າງກ່ຽວເລີຍບໍ່ບ່າວ? ໂອ້ ຄັນເອົາເງິນມາໃຫ້ນີ້ ມັນບໍ່ແດດກໍບໍ່ໄດ້ຄືກັນເດ້ ໂດຍ ມັນກໍຊິລຳບາກຂ້ອຍນີ້ແຫຼະ ຄັນບໍ່ຈ້າງກ່ຽວແລ້ວມັນຫຼາຍເທື່ອໃດ ນ້ຳຍຸບນ້ຳຫຍັງ ນ້ຳຍຸບລົງເລີຍ ນ້ຳຍຸບນ້ຳຫຍັງເນາະ ແມ່ນ ເຮົາວາງເຮົາຫຍັງເນາະ ເຄື່ອງຕົວຫຍັງໄດ້ນັ້ນ ໂດຍ ອັນນີ້ ເຂົາມັນຫຼາຍ ນ້ຳຫຼາຍຊີ້ນະ ຝົນຕົກໃສ່ແລ້ວມັນຍຸບລົງ ບາດມັນຈະເລີນລົງຊີ້ໃດ ໂດຍ ຈຸ່ມລົງອອກງອກບໍ່ໄດ້ບໍ່ ມັນຢູ່ເປັນຕົ້ນມັນຊີ້ນັ້ນ ກໍຫຼາຍຄົນເວົ້າກໍວ່າ ດີແລ້ວ ເພາະຈ້ອງມັນເຂົາກ່ຽວນະ ໂດຍ ຝົນຕົກ ຢຽບເຕັມຕີນນີ້ກໍພໍແຮງອີກ ອັນນີ້ນະ ໄຫນ ອັນນີ້ ໂອ້ຍ ພີ່ນ້ອງເອີຍ ຢ່າໄປຮຽນເຮັດ ໄດ້ຊິເບິ່ງ ເອົາຢູ່ ຢູ່ ສອງຄົນນະ ໂດຍ ຖືຂອງມານຳບໍ່? ບໍ່ເຂົ້າດອກ ໂດຍ ຂ້ອຍບໍ່ໄດ້ຢ້ານຫຍັງດອກ ຂ້ອຍຢ້ານຕົກແລ້ງມາ ຢ້ານເຂົາໄລ່ໜີ ບໍ່ເຂົ້າໄດ້ຈັ່ງໃດ ໄລ່ໜີເປັນແນວອື່ນກໍບໍ່ເປັນ ເປັນປອບ ເພາະວ່າ ເຈົ້າຄືເບິ່ງ ປາກໍລົງຫຼາຍ ໄຮ່ນາຕາກ້າກໍໄດ້ ຄືເບິ່ງນ້ຳຄັນກິນເດ້ນີ້ໝູ່ ໂດຍ ກິນໄດ້ແຕ່ນ້ຳຄັນ ໂດຍ ຜີປອບຜີກ້ານີ້ກິນຂ້ອຍບໍ່ໄດ້ດອກວ່າຕິ ກໍຊິວ່ານ້ຳຄຳນັ້ນ ນ້ຳຄຳ ນ້ຳຄັນນີ້ ບໍ່ຄ່ອຍຈະກິນນ້ຳກໍ ໂດຍ ມັນກິນຂ້ອຍກໍ ໂທ້ ພີ່ນ້ອງເອີຍເນາະ ນີ້ແຫຼະ ເຂົ້າສຸກເຕັມໄຮ່ເຕັມນາ ພີ່ນ້ອງເອີຍ ໂພດໂພ ປູປານານ້ຳໄປເອົາເທື່ອໜຶ່ງ ເທື່ອລະເຄິ່ງໂລ ເທື່ອລະໂລ ອັນນີ້ຄືແບບວ່າມັນຢາກເຊົາລົງແດ່ເດ້ ພີ່ນ້ອງເອີຍ ນີ້ນະ ມັນເພີງແຫຼະ ກິນຝົນຕົກ ໂດຍ ຝົນຕົກ ກິນແລ້ວ ອັນນີ້ແຫຼະ ປານະ ມັນຍັງຈັກວ່າ ອ້າໄປ ອ້າມາຢູ່ ໂຍ ໂດຍ ມັນຈັ່ງບໍ່ຢາກອືດເດ້ ເວົ້າງ່າຍໆວ່າມັນຖ້າລໍລົງບໍ່ແລງເນາະບ່າວເນາະ ຄຳວ່າ ຟ້າຝົນບໍ່ຕົກນະ ໂດຍ ໄປ ຢາກຮອດພຸ້ນແລ້ວ ໄປຈັ່ງໃດຂ້ອຍກະ ເຮົາກໍໃສ່ ເຮົາກ່ຽວຄູ່ມື້ເນາະ ເຮົາ ໂດຍ ກ່ຽວເລີຍ ຕອນແລງຂົນເຂົ້ານະບ່າວເນາະ ອ້າວ ຂົນເຂົ້າ ໂດຍ ດຽວນະ ອ່ານວ່າ ໄປມື້ເລັກມື້ນ້ອຍເພື່ອໝູ່ກ່ຽວກະ ເຮົາກໍຢາກແລ້ວ ເອົາມ້ຽນມັດຊຸມນີ້ແລ້ວກໍຕໍ່ຊຸມນັ້ນ ກ່ຽວຕໍ່ອີກ ໂດຍ ປີກາຍນີ້ ຈັກໄດ້ປີກາຍນີ້ ຂ້ອຍທຳໃສ່ແຖວນີ້ຫຍ້າ ໂດຍ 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 ພີ່ນ້ອງເອີຍ ເບິ່ງ ພາຍເອົານະ ອັນນີ້ນະ ພາຍດູ ໂດຍ ງາມຊ່ຳເນາະ ໃສ່ມາ ມາ ຂ້ອຍຊິພາຍມານີ້ ມານີ້ ໂອ້ຍ ໄປ ລົງໄປຜູ້ກ່ຽວເຂົ້າກ່ຽວນ້ຳພຸ້ນ ລົງໄປ ດັງຫູ້ ຮະ ຄືດັງ ມາອີກແລ້ວ ຝົນນັ້ນຫຼັງນະ ແມ່ນບໍ່? ຄືວ່າຍົນຢູ່ປະເທດ ອັນນ່າ ທາງເຂົາສະເພາະພຸ້ນບໍ່? ປະເທດນອກບໍ່? ຮະ? ປະເທດນອກບໍ່? ປະເທດນີ້ບໍ່? ຄືວ່າຕົກເລືອດຕົກເດິງແທ້ຫວາ? ໂດຍ ໄປຢາມປາມາຖ້ຽວໜຶ່ງໄດ້ເທື່ອລະເປັນໂລ ພີ່ນ້ອງເອີຍ ໂອ້ ເພື່ອນໆ ທັງບໍ່ຄຳກັບມາແລ້ວ ເພິ່ນນັ້ນແຫຼະ ໂດຍ ນີ້ຫຶດໆຢູ່ປາກໍໄດ້ ເອົາ ຊອມມຶງນະ ເອົ້າ ແມ່ນຫຍັງ? ໂອ້ ເງິນເຈົ້າປຽກເລີຍເຮີ້ຍ. ເອົ້າ ເງິນມັນເຫ່ຍຢູ່ນີ້ບໍ່ນະ? ເອົາແລ້ວ ພີ່ນ້ອງເອີຍ ໄປຖິ້ມໃສ່ຕອນໃດອັນນີ້ນະ? ປາ ນັບເບິ່ງດູຫັ້ນຈັກລ້ານອັນນີ້ ໜຶ່ງ ສອງ ສາມ ສີ່ 4 ລ້ານ. ໂອ້ ຍັງດີເດ້ ມັນຕົກໃສ່ນີ້ ຂ້ອຍພາຍກະເປົາເມື່ອກີ້ນີ້. ເອົາເນາະ ໂອ້ຍ ເຈົ້າດຶງເອົາຫຍັງຫັ້ນນະ? ເອົາ ຂ້ອຍປົດເອົາອັນວ່າໄມ້ເມື່ອກີ້ນີ້ ພີ່ນ້ອງເອີຍ. ໂອ້ຍ ຕາຍຊັ້ນເດີ ພໍແຮງ ບໍ່ເຫັນໄປຫານຳແຍງໃນເວນນະຂ້ອຍ ເນາະ. ກໍຊິວ່າອາຈານເງິນຂ້ອຍໄປໃສ ໂອ້ຍ ຖຽງກັນໄດ້ ຢູ່ກັນສອງຄົນຊ້ຳຕິ ຖຽງກັນຈັກຊິວ່າໄດ້. ໂດຍ ເອົາ ຫັນໜ້າໄປໃສ່ກ້ອງພຸ້ນ ໂອ້ຍ ພີ່ນ້ອງເອີຍ. ໂອ້ ຕາຍ ປູປານານ້ຳຂຶ້ນຫຶ້ນຢູ່. ນີ້ແຫຼະພີ່ນ້ອງເອີຍເນາະ ອັນນີ້ແຫຼະຄືຊິມາຊ່ອຍລົດເວລາຂອງບ່າວລີລົງໄດ້ແດ່ພີ່ນ້ອງເນາະ. ກໍຊິແມ່ນໂຕນີ້ແຫຼະ ຄັນບໍ່ແມ່ນໂຕນີ້ກໍຊິແມ່ນໂຕໃດ. ຄັນຊິເອົາເຫື່ອເອົາແຮງຕົວເອງສູ້ເອົາຂ້າເອົາ ກໍຄືຊິບໍ່ຖ້ວງບໍ່ທັນດອກ. ແມ່ນ ພີ່ນ້ອງເອີຍ ເພາະວ່າຢູ່ຜູ້ດຽວເຮັດຜູ້ດຽວ. ໜຶ່ງ ສອງ ສາມ ສີ່ 4 ລ້ານ. ໂດຍ ຂ້ອຍກໍນັບໃຫ້ເຈົ້າເບິ່ງຊື່ໆ. 4 ລ້ານກໍເພາະວ່າບັດຜູ້ໃດແລ້ວກ່ຽວເຂົ້າກ່ຽວນາແລ້ວ. ບໍ່ ຂ້ອຍບໍ່ໄດ້ໃຫ້ເຈົ້າ ຂ້ອຍບໍ່ໄດ້ໃຫ້ເຈົ້າ. ເອົາ ຂ້ອຍຊິຢືມແລ້ວ ຂ້ອຍເຫັນປານນີ້ແຫຼະກໍບໍ່ໄດ້ແລ້ວເນາະ ຂ້ອຍຢືມ. ກໍເພາະວ່າຍັງດີແລ້ວ ຂ້ອຍສ່ອງເຫັນກ່ອນ ຊັ້ນນະມັນຕົກ ໂອ້ຍ ແຮງ ນ້ຳໄປແດງເຈັກຕຳເຂົາເຈົ້າ. ໂດຍ ເອົາ ພີ່ນ້ອງເອີຍເນາະ ອັນນີ້ກໍຄື ໂອ້ຍ ເນາະ ມາເຊີໄພບ່າວລີມື້ນີ້ພີ່ນ້ອງເນາະ ກ່ຽວເຂົ້າກ່ຽວນ້ຳນີ້ແຫຼະ ຍ້ອນຄວາມຮັກຄວາມແພງນີ້ແຫຼະພີ່ນ້ອງເອີຍ ໂທໄປຫາ ຢາກຢືມເງິນຢືມທອງເນາະພີ່ນ້ອງເນາະ. ພໍດີວ່າອ້າຍໃຫຍ່ໃຈດີເພິ່ນເນາະພີ່ນ້ອງເນາະ ຄົນເກົ່າຄົນເດີມ ຄົນທີ່ເຮັດເຮືອນເຮັດຊານໃຫ້ສາວມອນ ນ້ອງຄຳ ແລ້ວກະຊື້ບານປະຕົງປະຕູໃຫ້ທາງອັນວ່ານ້ອງປູປາ ຕັ້ງແຕ່ໃດມາແຫຼະ ລາວກັບລຸງນີ້ກະຮູ້ຈັກກັນແຕ່ 2-3 ປີທີ່ຜ່ານມາແຫຼະພີ່ນ້ອງເອີຍ. ອ້າຍເພິ່ນກະບໍ່ເຄີຍຖິ້ມເຄີຍປະເນາະພີ່ນ້ອງເນາະ ເພິ່ນກະເປັນຫ່ວງເປັນໃຍ ແລ້ວກະມາຊ່ອຍບ່າວລີ ຊ່ອຍກ່ຽວເຂົ້າກ່ຽວນ້ຳ ປີນີ້ກະເປັນປີທີສອງແລ້ວເນາະບ່າວລີເນາະ. ໂດຍ ຊ່ອຍ ໂດຍ ອັນວ່າໄຖໄຮ່ໄຖນາ ຫວ່ານເຂົ້າຫວ່ານນ້ຳພີ່ນ້ອງເອີຍ. ອ້າຍເພິ່ນກະຊົດຊ່ອຍບ່າວລີຕະຫຼອດ ເພາະວ່າເພິ່ນເຫັນບ່າວລີ ແມ່ນ ເປັນຄົນໜຶ່ງທີ່ດຸໝັ່ນຂະຫຍັນ ສູ້ການສູ້ງານ ລ້ຽງພໍ່ລ້ຽງແມ່ກະຕັນຍູ ຮູ້ຈັກຮັກແພງລູກຫຼານພີ່ນ້ອງເນາະ ມີນ້ຳຈິດນ້ຳໃຈ. ອ້າຍເພິ່ນກະໃຫ້ລຸງເນາະພີ່ນ້ອງເນາະ ມາເປັນສະພານບຸນໃຫ້ ອ້າຍເພິ່ນກະຝາກເງິນມາພີ່ນ້ອງເອີຍ 400 ດອນລາ. ແຕ່ວ່າເພິ່ນເຫັນວ່າແມ່ນ້ອງນີ້ລາວບໍ່ສະບາຍ ລາວໄປຫາຫືດຫາໝໍ ລາວກໍເລີຍບອກວ່າ ເຮີມເອີຍ ວ່າຊັ້ນວ່າ ອ້າຍຝາກເງິນໄປໃຫ້ເຈົ້າ 400 ແລ້ວກໍແບ່ງກັບບ່າວລີແດ່ເດີ ຄົນລະເຄິ່ງ ວ່າຊັ້ນວ່າເນາະພີ່ນ້ອງເນາະ. ອັນວ່າອ້າຍກໍຢາກຊົດຢາກຊ່ອຍໃຫ້ລາວມີເງິນຈ້າງລູກຈ້າງຫຼານ ຈ້າງໝູ່ຈ້າງພວກກ່ຽວເຂົ້າກ່ຽວນ້ຳ ຊ່ອຍກັນເຮັດກັນທຳໄປ ແລ້ວພໍໄດ້ແບ່ງເບົາລາວ ຢ່າງໜ້ອຍໆກະເຫັນລາວຢູ່ກັບແມ່ກະຕັນຍູພີ່ນ້ອງເອີຍ ນ້ຳຈິດນ້ຳໃຈດີງາມ. ອ້າຍເພິ່ນກະຝາກມາໃຫ້ອີກເທື່ອໜຶ່ງ. ອັນນີ້ກະເງິນນີ້ ລຸງນະຍັງບໍ່ທັນໄດ້ໄປເອົາເງິນມາພີ່ນ້ອງເອີຍ ມີຢູ່ 4 ລ້ານ ທີ່ຈິງນະມັນ 4 ລ້ານກັບ 100,000 ກີບເນາະ ລຸງຄ້າງບ່າວລີ 100,000 ເດີ. ໂດຍ ໂດຍ ມາມອບໃຫ້ກ່ອນ 4 ລ້ານ ດຽວອັນວ່າພໍ່ນ້ອງເປວລາວເຂົ້າໄປຮັບລູກລາວ ລຸງໃຫ້ເອົາມາໃຫ້ລຸງຢູ່ເງິນຫັ້ນນະ ແຕ່ວ່າມີແຕ່ວ່າ 100,000 ລຸງຈະເອົາໃຫ້ເຈົ້າອີກເທື່ອໜຶ່ງ. ເທົ່າໃດກໍຢູ່ນຳເຈົ້ານະເອີຍ. ໂດຍ ເທົ່າໃດກໍນັ້ນດອກ ເພາະວ່າບາງເທື່ອລຸງເອົາໃຫ້ ຊື້ໃຫ້ເປັນພັນສອງພັນ ລຸງກໍເອົາໃຫ້ນະພີ່ນ້ອງເອີຍ. ອັນນີ້ຄືແບບວ່າ ນີ້ເພາະວ່ານີ້ແຫຼະ ຄືແບບວ່າເຮົາມັນມີສ່ຳນີ້ ດຽວຊິເອົາໃຫ້ລາວອີກ 100,000 ເຫັນເນາະ ເງິນ 4 ລ້ານກັບ 100,000 ເນາະ ເພາະວ່າ 100 ດອນລານີ້ມັນໄດ້ 2 ລ້ານກັບ 50,000 ກີບ 200 ມັນກໍໄດ້ 4 ລ້ານກັບ 100,000 ກີບ ພີ່ນ້ອງເອີຍ. ເອົ້າ ອັນນີ້ກໍມອບໃຫ້ເຈົ້າ. ໂດຍ ໂດຍ ເດີ ອ້າຍເດີ ເງິນກະອ້າຍມັນເຫີມາຮອດມາເຖິງເດ້. ໂດຍ ເປັນສະພານບຸນກໍໃຫ້ອ້າຍຢູ່ດີມີແຮງເດີ ອ້າຍເດີ. ນີ້ເນາະ ເກັບໄວ້ກ່ອນ ໃສ່ຖົງສົ່ງໄວ້ກ່ອນ. ຢ່າມັນເຫ່ຍບໍ່? ຢ້ານມັນເຫ່ຍ ບໍ່ແມ່ນຫຍັງ ກໍນົບມືງາມໆ ຂອບບຸນຂອບຄຸນອ້າຍເພິ່ນ ຈົບເຈືອ ເຮັດແນວໃດມັນ ເພິ່ນກໍຮັກເພິ່ນກໍແພງນີ້ແຫຼະ ພີ່ນ້ອງເອີຍ. ເພິ່ນກໍຍ້ອນເອັນດູສົງສານ ຍ້ອນວ່າເຫັນວ່ານ້ອງນຸ່ງ ໂດຍ ຂໍຂອບຄຸນຂອບຄຸນເດີ ອ້າຍເດີ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອ້າຍເດີ. ໂດຍ ນີ້ແຫຼະກໍໃຫ້ຢູ່ດີມີແຮງຫັ້ນແຫຼະ ສຸຂະພາບ ສຸຂະພາບເຂັ້ມແຂງແຮງ ສຸຂະພາບເຂັ້ມແຂງ ໂດຍ ຫາເງິນຫາຄຳກໍໃຫ້ໄດ້ ໃຫ້ລ່ຳໃຫ້ລວຍເດີ ອ້າຍເດີ. ທີນີ້ຕໍ່ໄປກໍໄດ້ ທີ່ຊົດທີ່ຊ່ອຍນ້ອງນຸ່ງ ທີ່ຊ່ອຍເບິ່ງແຍງຕະຫຼອດມາ ຜ່ານມາເນາະ. ໂດຍ ໃຫ້ບຸນຄ້ຳນຳສູ່ ຄ້ຳນຳສູ່ ໂດຍ ຈັ່ງໃດກໍຂໍໃຫ້ອ້າຍຈະເລີນ ຈະເລີນໃນສິນໃນທຳ ແມ່ນ ຈະເລີນໃນຄອບໃນຄົວ ໃນເຮືອນໃນຊານ ໃນໜ້າທີ່ການງານເນາະ. ແມ່ນ ໂດຍ ໂອເຄ ຊັ້ນເວົ້າໜ້ອຍອັນນີ້ນະ. ໂອ້ ຂ້ອຍກໍ ເຂົາເວົ້າເປັນ ມອບເງິນນັ້ນເປັນ 20 30 ເທື່ອແລ້ວ. ເອີເນາະ ກະຂ້ອຍກໍເວົ້າບໍ່ທັນອັນນັ້ນໄປເນາະ ບໍ່ຄືອັນເປັນພະ ອັນນ່າ ຄືອັນອາຈານເພິ່ນເດ້. ໂດຍ ເວົ້າ ໂດຍ ອາຈານເພິ່ນນັ້ນ ໂດຍ ເພິ່ນກໍບວດມາຫຼາຍພັນສາເນາະ. ມາກິນເຂົ້າເລື້ອຍ ແລ້ວກໍຮຽນນຳລາວແດ່. ບັດນີ້ກ່ອນຊິຮຽນນຳລາວ ໂດຍ ກໍໄດ້ປູໄດ້ປາມາ ກໍຈະໃຫ້ເວົ້າສູ່ຟັງແດ່ ອັນນ່າ ລູກຈານຊີ້ດອກ. ໂດຍ ເອົາ ພີ່ນ້ອງເອີຍ ອັນນີ້ກະເປັນເງິນທາງອ້າຍໃຫຍ່ໃຈດີ ທີ່ຮັກທີ່ແພງ ທີ່ມີຄວາມເອັນດູສົງສານທັງລຸງເຮີມທັງເບົາລີ ໂດຍຕະຫຼອດມາພີ່ນ້ອງເນາະ. ອັນນີ້ກະອ້າຍເພິ່ນຝາກມາໃຫ້ ແບ່ງກັນຄົນລະເຄິ່ງກັບເບົາລີ ວ່າຊັ້ນວ່າ. ດີໃຈບໍ່ວະ? ດີໃຈແລ້ວ ບາດນີ້. ຕອນແລກວ່າຊິຢືມເງິນລຸງເຮີມ ພີ່ນ້ອງເອີຍ ອ້າຍເພິ່ນ ຄິດ ໂອ້ຍ ຂ້ອຍ ບາດນີ້ກໍດີໃຈແລ້ວບາດນີ້. ໂດຍ ຊິໄດ້ ໂດຍ ຈ້າງຫາແບບລູກ ໃຫ້ລູກໃຫ້ຫຼານມາຊ່ອຍ ເຂົ້າມາກ່ຽວ ເອົາໃຫ້ມັນນີ້ໄດ໋. ບໍ່ແມ່ນໄດ໋ ອ້າຍລາວບອກວ່າຄັນ 4 ລ້ານນີ້ຍັງບໍ່ແລ້ວຢູ່ 3 ໄຮ່ນີ້ ນີ້ຄືຕ້ອງສົງໄສຕ້ອງໄປທາງດຳແລ້ວລາວ. ແລ້ວຂ້ອຍບໍ່ເຮັດດອກ ຄືວ່າເຈົ້າ ຄືເຈົ້າເຫັນແຫຼະ ເບິ່ງນຳ ໂດຍ ຫູຕາເຈົ້າ. ຂ້ອຍເຂົ້າໃຈ ຂ້ອຍກໍເວົ້າກັບອ້າຍລາວຢູ່ວ່າເຮົາແຊວເພິ່ນຊື່ໆ ອ້າຍເອີຍວ່າ. ແຕ່ວ່າ ໂດຍ ຂ້ອຍກໍບໍ່ເຄີຍແບບຊັ້ນນະ. ໂດຍ ອັນນີ້ຄືລຸງບອກໄວ້ເລີຍພີ່ນ້ອງເນາະ ຄັນວ່າເບົາລີລາວບໍ່ເປັນຄົນດີ ລຸງບໍ່ຢາກຕິດຕໍ່ໃຫ້ຜູ້ນັ້ນຜູ້ນີ້ດອກ ເພາະວ່າເຮົາກໍຢ້ານມັນເປັນຫັ້ນເປັນນີ້ ຫຼືວ່ານ້ອງນຸ່ງລູກຫຼານມາຢູ່ນຳເນາະ. ສົມມຸດວ່າເຮົາຕິດຕໍ່ໃຫ້ແລ້ວ ມາຢູ່ເປັນຄົນບໍ່ຮູ້ຜູ້ດີ ຕີລູກຕີເມຍ ລ້ຽງບໍ່ກຸ້ມບໍ່ກາງ ເຮົາກໍເສຍໜ້າເສຍຕາ. ຂ້ອຍກໍຍັງຄິດຢູ່ເດ້ ຂ້ອຍກໍຄິດວ່າ ໂອ້ຍ ແບບຄຳໄດ້ມາບັດບໍ່ກຸ້ມບໍ່ກາງແນວນັ້ນແນວນີ້ ໂອ້ຍ ຢ້ານເຂົາຕິຂ້ອຍ. ຢາກກໍຢ້ານເຂົາເວົ້ານັ້ນນີ້ແຫຼະ. ໂດຍ ຄືເຮົາເຫັນນັ້ນແຫຼະເນາະ. ໂດຍ ຄືວ່າຢາກໄດ້ຢາກກິນກໍເຮົາກໍພາກັນ ເຮັດກັນສ້າງເອົາ. ເອີເນາະ ຄືຂ້ອຍເວົ້າແຫຼະ ປູປາຄຳດູຄຳມັນກໍຂາຍເອົານະ ເທື່ອໄດ້ເທື່ອເລັກເທື່ອນ້ອຍ. ແມ່ນ ຂ້ອຍຍັງຢາກໄດ້ອັນເຮັດໃນຄ້າໃນຂາຍ ຄັນມີເງິນມີຮອນນະ ຂ້ອຍຍັງຢາກ ໂດຍ ຄ້າຂາຍ ເພາະວ່າຂ້ອຍກໍເຄີຍຂາຍຢູ່ ກົບຂຽດ ໄປຂາຍເອງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ອັນວ່າສຳລັບຄລິບນີ້ກະລຸງເນາະ ພີ່ນ້ອງເນາະ ໃນສະພານບຸນ ຫຼືວ່າເປັນຕົວແທນໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃຫຍ່ໃຈດີ ໃຫ້ອ້າຍໃຫ້ເອື້ອຍເພິ່ນ ເປັນອີກຄັ້ງໜຶ່ງ ພີ່ນ້ອງເນາະ ໄດ້ຮັບໂອກາດເປັນສະພານບຸນໃຫ້ອ້າຍໃຫ້ຊາຍເພິ່ນອີກເທື່ອໜຶ່ງເນາະ. ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມ ອ້າຍເພິ່ນກໍປິດທອງຫຼັງພະມາໂດຍຕະຫຼອດ ລາວບໍ່ໄດ້ເອີ່ຍຊື່ເອີ່ຍສຽງວ່າລາວຊື່ນັ້ນຊື່ນີ້ ບໍ່ເປັນຫຍັງເຮີມເອີຍ ລາວວ່າຂໍໃຫ້ຊ່ອຍແລ້ວ ຂໍໃຫ້ເພິ່ນສະດວກສະບາຍຂຶ້ນ ມີຢູ່ກິນດີກໍພໍແລ້ວຫຳເອີຍ ລາວວ່າເນາະ. ໂດຍ ເພາະວ່າອ້າຍກໍບໍ່ໄດ້ຄິດຢາກໄດ້ຫຍັງຕອບແທນມາ ລາວວ່າເນາະ ພີ່ນ້ອງເນາະ. ອ້າຍເພິ່ນກໍເປັນຄົນໜຶ່ງຈິດໃຈດີງາມ ເອົານ້ຳພັກນ້ຳແຮງໄປແລກເງິນແລກທອງມາ ແລ້ວກໍມາຊົດມາຊ່ອຍນ້ອງນຸ່ງລູກຫຼານພີ່ນ້ອງ ຊ່ອຍວັດຊ່ອຍວາ ອ້າຍລາວກໍ ໂອ້ຍ ພີ່ນ້ອງເອີຍ ຖືວ່າເປັນຄົນໃຈບຸນໃຈກຸສົນ ແມ່ນ ອີກຄົນໜຶ່ງເນາະ ພີ່ນ້ອງເນາະ. ແລ້ວກໍບໍ່ເຄີຍຖິ້ມເຄີຍປະນ້ອງນຸ່ງມາ ກໍປີນີ້ເຂົ້າປີທີ 3 ແລ້ວ ພີ່ນ້ອງເນາະ ກັບອ້າຍລາວກໍໄດ້. ຈັ່ງໃດກໍລຸງເຮີມກໍກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເດີອ້າຍເດີ. ຂໍໃຫ້ອ້າຍສຸຂະພາບຮ່າງກາຍແຂງແຮງ ຂໍໃຫ້ອ້າຍປະສົບຄວາມສຳເລັດໃນໜ້າທີ່ການງານ ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຮຸ່ງເຮືອງຂຶ້ນ ສຸຂະພາບຢູ່ເຢັນເປັນສຸກເນາະ ໃນຄອບໃນຄົວ ໃນເຮືອນໃນຊານອ້າຍເນາະ ຈະເລີນໃນໜ້າທີ່ການງານ ຄ້າຂາຍຫງາຍມືຫຍັງກໍຂໍໃຫ້ລ່ຳໃຫ້ລວຍ ກິນຈັ່ງໃດກໍ ຢູ່ດີກິນດີເນາະ. ໂດຍ ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງ ຂໍໃຫ້ອ້າຍມີແຕ່ສິ່ງດີໆ ບຸນກຸສົນທີ່ອ້າຍເຮັດອ້າຍສ້າງ ແຕ່ອະດີດຕະຊາດ ຫຼືວ່າປັດຈຸບັນນະຊາດ ຂໍໃຫ້ໄປປົກປັກຮັກສາຄຸ້ມຄອງເຮືອນຊານ ຄອບຄົວອ້າຍ ຂໍໃຫ້ຈະເລີນຮຸ່ງເຮືອງຂຶ້ນ ທີ່ອ້າຍໃຫ້ມາໃນຄັ້ງນີ້ກໍຂໍໃຫ້ບຸນກຸສົນ ໂດຍ ໄປດູແລເບິ່ງແຍງສຸຂະພາບຮ່າງກາຍ ຂໍໃຫ້ອ້າຍຢ່າເຈັບຢ່າເປັນເນາະ ຂໍໃຫ້ສຸຂະພາບແຂງແຮງຕະຫຼອດປີຕະຫຼອດໄປຫັ້ນແຫຼະ ອ້າຍເອີຍ. ແມ່ນ ຈັ່ງໃດກໍໃຫ້ຈະເລີນຈະເລີນເນາະ ຂໍໃຫ້ອ້າຍມີຄວາມສຸກຄວາມຈະເລີນໃນໜ້າທີ່ການງານຫຼາຍໆເດີເນາະ. ລຸງກະອວຍພອນອວຍໄຊກໍບໍ່ຄ່ອຍເກັ່ງປານໃດຄືກັນເດ້ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ຮ່ຳໄດ້ຮຽນ ບໍ່ໄດ້ເປັນສິດເປັນຈານເນາະ. ແມ່ນ ຂອບບຸນຂອບຄຸນຈາກໃຈຈິງທີ່ອ້າຍບໍ່ຖິ້ມບໍ່ປະນ້ອງນຸ່ງ ລູກຫຼານທີ່ຜ່ານມາ ແລະກະທີ່ອ້າຍໄດ້ຊົດໄດ້ຊ່ອຍເນາະ. ໂອ້ຍ ອ້າຍເພິ່ນກະມີແຕ່ນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນກະເປັນຫ່ວງເປັນໃຍ ຢ້ານເບົາລີລາວບໍ່ທວງບໍ່ທັນ ລາວກະສົ່ງມາໃຫ້ ກັບແມ່ນ້ອງນີ້ບໍ່ສະບາຍແດ່ ລາວກະໄດ້ເນາະ. ພີ່ນ້ອງ ສຳລັບຄລິບນີ້ກະມີແຕ່ວ່າລຸງຊິເອົາປາໄປອັນເກັບໄວ້ກ່ອນ ບ່າວ ໄປ ຂຶ້ນກ່ອນໄປ. ໄປ ມີແຕ່ວ່າອັນໂຈະໆກ່ອນ ພີ່ນ້ອງເອີຍ ເອົາປາໄປເກັບໄວ້ ກະຊິລົງໄປຢາມຊ້ອນຢາມຕ້ອນໃໝ່ອີກກ່ອນ ແມ່ນ ເທື່ອໜຶ່ງເນາະ ບ່າວເນາະ. ໂດຍ ໂດຍ ຈັ່ງໃດຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນສູ່ທ່ານ ຢູ່ດີມີແຮງເນາະ. ອ່ະ ໄປແລ້ວເນາະພີ່ນ້ອງເນາະ ບາຍບາຍເດີ. ເອົາ ບ່າວລີເອີຍ ສະບາຍດີພີ່ນ້ອງນີ້ເດີ. ສະບາຍດີເດີ ທຸກຄົນເດີ ຢູ່ດີມີແຮງ ສູ່ຄົນພີ່ນ້ອງເນາະ. ນີ້ແຫຼະ ອຸ່ນໃຈຢູ່ດອກບາດນີ້ ອ້າຍລາວຝາກເງິນມາໃຫ້ຈ້າງກ່ຽວເຂົ້າກ່ຽວນ້ຳແຫຼະພີ່ນ້ອງເອີຍ. ຂອບມຸກຂອບໃຈອ້າຍເພິ່ນຫຼາຍໆ ແລະ ຂອບບຸນຂອບຄຸນ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະ ໂອ້ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ ທີ່ເພິ່ນເຂົ້າມາຕິດຕາມ ເຂົ້າມາເບິ່ງໂດຍທີ່ບໍ່ຂ້າມໂຄສະນາໃຫ້ລຸງເຮີມ. ຂອບມຸກຂອບໃຈຫຼາຍໆເນາະພີ່ນ້ອງເນາະ. ໄປແລ້ວ ບາຍບາຍ ສະບາຍດີເດີພໍ່ແມ່ພີ່ນ້ອງເນາະ.